ສະບາຍດີ ສະບາຍດີທຸກຄົນ. ຕອນນີ້ເຮົາຢູ່ທີ່ເຂື່ອນນ້ຳຊວງ ຫຼືວ່າອ່າງນ້ຳຊວງ. ພວກເຮົາກໍມາລຸຍເບິ່ງ ສາຍລາຍງານແຈ້ງມາວ່າ ປັດຈຸບັນນີ້ນ້ຳໄດ້ເຫືອດໄດ້ແຫ້ງລົງຫຼາຍແມັດແລ້ວເນາະ. ສາຍລາຍງານມາ ພວກເຮົາກໍຂາລຸຍ ພວກເຮົາກໍລຸຍເຕັມທີ່ແລ້ວບັດນີ້ ລຸຍເຕັມທີ່. ມາສັງເກດເບິ່ງກໍນ້ຳຫຼຸດຫຼາຍໄດ໋ ປົກກະຕິນ້ຳຮອດພີ້ ນີ້ມັນຫຼຸດລົງຮອດພີ້ແລ້ວ ຫຼຸດປະມານ 2 ແມັດ. ແລ້ວມາເບິ່ງວ່າມື້ນີ້ມັນຈະໝານຫຼືບໍ່ໝານ ທ່ານຜູ້ຊົມ FC ແຟນຄລັບ. ເປົ້າໝາຍຂອງພວກເຮົາພຸ້ນ ກາງວັງພຸ້ນ ບ່ອນນ້ຳ ບ່ອນແລວນ້ຳດຳໆພຸ້ນແຫຼະເນາະ. ເຮົາຊິໄປເອົາແຖວນັ້ນແຫຼະ ປົກກະຕິເຮົາເອົາປາ. ມື້ນີ້ກໍຫວັງວ່າເປົ້າໝາຍເຮົາກໍຄື ເປົ້າໝາຍຫຼັກເລີຍກໍຄືປານິນເນາະ ເປົ້າໝາຍຫຼັກຄືປານິນ. ດຽວມາລຸ້ນເບິ່ງ ໃຫ້ທຸກຄົນມາລຸ້ນນຳກັນ. ອັນນີ້ເປັນຄັນຄູໜອງລາວ ອັນນີ້ເປັນໜອງຂອງພີ່ນ້ອງໝູ່ ເປັນໜອງລາວ. ຄວາມຈິງຢູ່ພຸ້ນກໍໜອງລາວຄືກັນ ສີ່ໜອງ ແຕ່ວ່ານ້ຳຖ້ວມໜອງແລ້ວ ນ້ຳຖ້ວມໜອງແລ້ວ. ເຮົາຊິໄປດັກຊຸມເອົາຢູ່ໃນໜອງຫັ້ນແຫຼະ. ນ້ຳຖ້ວມປຶບ ກໍປາກໍຊິມາຫຼັ່ງໄຫຼກັນມາຢູ່ຫັ້ນເນາະ. ມັນມີກິ່ນປາເກົ່າ ໜອງນີ້ເຮັດ 2-3 ປີແລ້ວ. ເຮົາເຄີຍມານີ້ກໍໄດ້ເກືອບໂລ ໄດ້ເກືອບໂຕລະໂລພຸ້ນນະ. ກໍຫວັງວ່າມື້ນີ້ຊິມີຫຼາຍເນາະ ເພາະວ່ານ້ຳແຫ້ງນ້ຳໃສດີແລ້ວ. ເຮົາເອົາລົດເຂົ້າໄປຈອດໄວ້ເຮືອນສວນລາວພຸ້ນ ເອົາລົດໄປຈອດໄວ້ເຮືອນສວນລາວ. ດຽວພວກເຮົາກະຊິກະກຽມເຄື່ອງກຽມຂອງ ປ່ຽນເຄື່ອງປ່ຽນຂອງແລ້ວເດ້ ປ່ຽນເຄື່ອງປ່ຽນຂອງ ແລ້ວກະພາກັນລົງສຳຫຼວດເບິ່ງ. ກະຄາດໝາຍວ່າດຽວນີ້ 6 ໂມງນະ ກະຄິດວ່າ 8 ໂມງເນາະ 8 ໂມງໃຫ້ມັນໄດ້ອອກກັບບ້ານນະ ເພາະວ່າໄລຍະທາງໝ່ອງທີ່ເຮົາມາກັບເຮືອນພວກເຮົາຢູ່ກະ 70 ກິໂລເນາະ 70 ກິໂລແມັດ. ເພາະສະນັ້ນເຮົາຕ້ອງໄດ້ 8 ໂມງໃຫ້ມັນອອກ 8 ໂມງຮອດໃນເມືອງເຮືອນໝູ່ນະ ກະຊິປະມານ 9 ໂມງ. ສ່ວນເຮົາຊິຮອດເຮືອນເຮົາກະ 9 ໂມງເຄິ່ງ. ແຕ່ວ່າສ່ຳນີ້ມັນກະຖືວ່າບໍ່ເດິກບໍ່ດື່ນ ທ່ານຜູ້ຊົມ ຖືວ່າບໍ່ເດິກບໍ່ດື່ນ. ຊ່ວງນີ້ແລ້ວບຸນທາດຫຼວງແລ້ວ ເຈົ້າໜ້າທີ່ຕັ້ງດ່ານດຸດຸ ຕັ້ງດ່ານດີດີ ທ່ານຜູ້ຊົມເອີຍ. ເອົາ ເຮົາກະຊິມາເບິ່ງ ເຫັນບໍ່ ອັນນີ້ໜອງລາວນະ. ຄັນກໍລະນີວ່າບໍ່ໄດ້ກໍລົງໜອງ ແຕ່ມັນໄດ້ 100% ລະມານີ້ເນາະ ຕ່າງແຕ່ວ່າຊິໄດ້ປານ້ອຍປາໃຫຍ່. ອັນນີ້ຄືເຮືອນສວນລາວ ເຫັນບໍ່? ໂອ້ ລາວມານອນເຝົ້າຜູ້ດຽວ. ປະມານເດືອນ 1 ເດືອນ 2 ນີ້ ພວກເຮົາກໍນັດນຳລາວແຫຼະ ວ່າຊິພາກັນ ນ້ຳໜອງລາວລົດ ແລ້ວເຮົາຊິພາກັນຕັ້ງແຄມຢູ່ແຄມໜອງລາວຫັ້ນ ປີ້ງປູປີ້ງປາເນາະ ນອນໝົດຄືນ ດຳປູດຳປາກິນເນາະ. ນີ້ ອັນນີ້ສະພາບແວດລ້ອມ ອັນນີ້ໜ້າຈະເປັນບ່ອນໄວ້ເຟືອງ ບ່ອນໄວ້ເຟືອງ ລ້ຽງງົວລ້ຽງເງຍ. ອັນນີ້ເປັນ ຄັນຊິເວົ້າແລ້ວກໍວ່າຖຽງນາແຫຼະ ສະໄໝແຕ່ກ່ອນ ບໍ່ມີນາ ແລ້ວກໍເຮັດເປັນຖຽງສວນເນາະ ທ່ານຜູ້ຊົມ. ລ້ຽງຫຼາຍສິ່ງຫຼາຍຢ່າງຢູ່. ເອົາມາຕິດຕາມເບິ່ງ ຕິດຕາມເບິ່ງ ມາລຸ້ນກັນວ່າບາດເຮົາລົງ ມັນຊິໄດ້ຫຼືບໍ່ໄດ້ເນາະ ເພາະວ່າເຮົາກໍບໍ່ສາມາດເອົາໄປຖ່າຍໃນນ້ຳໄດ້ ມັນເກະກະເຮົາ. ດຽວພໍ້ກັນຕອນຂຶ້ນມາກັນແລ້ວກັນເດີທຸກຄົນເດີ. ເອົາ.